ຫຼືວ່າມາເຈລະຈາເລື່ອງຄ່າດອງໃໝ່ບໍ່ ຫຼືແນວໃດຫັ້ນນະ? ບໍ່ໄດ້ເວົ້າຫຍັງເລີຍ ໃຫ້ເງິນແມ່ມາ 300,000. 300,000 ກີບບໍ່? ໂດຍ. ອໍ ເປັນເງິນໄທນີ້ກໍຊິປະມານເກືອບ 500 ບາດເນາະ. ໂດຍ ໃຫ້ເງິນແຄ່ນັ້ນ. ບໍ່ໃຊ່ຮອດພັນກໍບໍ່. ໃຫ້ແຕ່ແມ່ຜູ້ດຽວ ເທື່ອກໍບໍ່ໄດ້ໃຫ້ໃຜເລີຍຫັ້ນນະ. ເຈົ້າ. ແບບຄືວ່າ ອັນເຮົາຢາກຮູ້ສຶກແບບຄືບໍ່ຢາກມີເຂົາ ແບບຄືເພິ່ນຕົວະເຮົາມາຫຼາຍຫັ້ນນະ. ເປັນອອກພັນສາແລ້ວກໍຍັງບໍ່ມາ. ກໍມື້ນັ້ນມື້ນີ້ ແຕ່ສຸດທ້າຍກໍບໍ່ມາໃຫ້. ບັດມື້ເພິ່ນ ໂດຍ ສະບາຍດີ ສະບາຍດີ FC ເບິດທຸກຄົນເດີ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບຂອງສາວບຸນປຽງສາວລາວເດີທຸກຄົນ. ຫຼັງຈາກທີ່ຫ່າງຫາຍກັນໄປຫຼາຍມື້ເນາະ, ມື້ນີ້ທາງສາວບຸນປຽງເອງກະກັບມາເຮັດວຽກເຮັດງານຂອງຕົນເອງ, ກັບມາເຮັດວຽກເຮັດງານທີ່ເຈົ້າຂອງຮັກ ເຈົ້າຂອງມັກເນາະທຸກຄົນເນາະ. ໂດຍມື້ນີ້ທາງສາວປຽງເອງກໍໄດ້ເດີນທາງມາຫາທາງນ້ອງແອນນາເພິ່ນ ຫຼັງຈາກທີ່ອ້າຍອຸດົມກັບໄປເນາະ, ທາງສາວປຽງຍັງບໍ່ທັນມີໂອກາດເຂົ້າມາຖ່າຍທຳນ້ອງແອນນາເພິ່ນ. ແລະມື້ນີ້ກໍຫຼັງຈາກສົງການຜ່ານໄປ ກໍເລີຍວ່າມາຢ້ຽມມາຢາມ ເຂົ້າມາເບິ່ງນ້ອງແອນນາເພິ່ນກ່ອນເນາະ ວ່າເປັນແນວໃດ ຫຼັງຈາກທີ່ອ້າຍອຸດົມມາຫາແລ້ວເນາະ. ຮູ້ສຶກວ່າຢາກກັບໄປຄືນດີກັບອ້າຍເພິ່ນຢູ່ບໍ່? ຮູ້ສຶກດີ ຫຼືວ່າຮູ້ສຶກຮັກ ຮູ້ສຶກມັກເພິ່ນຄືເມື່ອກ່ອນຢູ່ບໍ່ເນາະທຸກຄົນ? ຫຼັງຈາກທີ່ເຫັນຕົວຈິງກັນແນວໃດ ທາງສາວປຽງເອງກໍຊິໄດ້ຂໍອະນຸຍາດເຂົ້າໄປໂອ້ໄປລົມ ຫຼືວ່າເຂົ້າໄປຖາມນ້ອງແອນນາກັນກ່ອນເດີ. ຖ້າຫາກວ່າເວົ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳ FC ໄວ້ກ່ອນເດີທຸກຄົນເດີ. ມີຫຍັງກໍສາມາດທັກຫາສາວບຸນປຽງໄດ້ທາງເຟສບຸກ ແລະກະລາຍເນາະທຸກຄົນເນາະ. ໂດຍມີແຕ່ວ່າຖາມໄດ້ ຖ້າສົມມຸດເນາະວ່າຢາກຕິດຕໍ່ຫາສາວຄົນນີ້ ຫຼືວ່າຄົນນີ້ເນາະ ສາມາດທັກຫາເຮົາ ທັກຖາມເຮົາໄດ້ ເຮົາກະຊິແນະນຳໃຫ້ເນາະທຸກຄົນ ປະມານນີ້ເດີທຸກຄົນເດີ. ແຕ່ລະຄົນອາດຈະບໍ່ໄດ້ແຈກຊ່ອງທາງຕິດຕໍ່ອອກໄປໃນຊ່ອງຢູທູບເລີຍເນາະທຸກຄົນ, ມີແຕ່ວ່າທັກມາຖາມສ່ວນຕົວກະໄດ້ເນາະທຸກຄົນເນາະ. ໂດຍ ເປັນແນວໃດກະເຂົ້າໄປຫານ້ອງແອນນາພ້ອມກັນເລີຍທຸກຄົນເອີຍ. ໂດຍ ສະບາຍດີ. ສະບາຍດີ. ສະບາຍດີນ້ອງແອນນາເນາະທຸກຄົນ. ມື້ນີ້ກໍມາຫານ້ອງເພິ່ນ ຫຼັງຈາກທີ່ສົງການຜ່ານໄປເນາະ. ໂດຍ. ມ່ວນບໍ່? ບໍ່ ໄດ້ຫຼິ້ນມື້ດຽວກະເພິ່ງຫາກະຍ່າງມາໄດ້. ເອົ້າ ຄືວ່າໄດ້ຫຼິ້ນມື້ດຽວ? ແມ່ນ ມື້ດຽວກໍພໍໄດ້ໃສ່ນ້ຳເກືອເລີຍ. ອໍ ໂທ້ ຈັດໜັກອີ່ຫຼີຈະບໍ່ ຫຼືແນວໃດ? ໄປມື້ດຽວດຶງ ແບບຄືວ່າມາແລ້ວເມື່ອຍ ຫັນໃຈກໍບໍ່ອອກຫັ້ນນະ. ຫັນໃຈບໍ່ອອກແລ້ວກໍລຸກ ຢາກລຸກກໍລຸກບໍ່ໄດ້. ຈະໄດ້ໃຫ້ມາໃສ່ລົມໃຫ້ລຸກໄດ້ເທົ່າປານນີ້. ໄປຫຼິ້ນຢູ່ໃສອັນມື້ດຽວນັ້ນ? ຫຼິ້ນຢູ່ແຖວບ້ານນີ້ແຫຼະ. ຫຼິ້ນຢູ່ບ້ານເຮົານີ້? ແມ່ນ. ຂະໜາດບໍ່ໄດ້ໄປຫຼິ້ນໄກເນາະ. ໂດຍ ຂະໜາດຫຼິ້ນຢູ່ແຖວບ້ານກໍຍັງໄປກໍຈົນບໍ່ໄດ້. ໃສ່ນ້ຳເກືອວ່າຊັ້ນ. ໂດຍ ໂຕ ສົງການມີຢູ່ສີ່ມື້ເນາະທຸກຄົນ, ແອນນາໄດ້ຫຼິ້ນຢູ່ໜຶ່ງມື້. ໂດຍ. ໄດ້ກິນເຫຼົ້າກິນເບຍບໍ່ເລີຍ? ກໍບໍ່ໄດ້ກິນ. ໄປຫຼິ້ນແບບໃດ ສົງພະນີ້? ແມ່ນ ໄປຫຼິ້ນສົງພະ. ໄອ້ຕໍ່ ໄອ້ຕໍ່ ຂັບລົດເປັນຕາຢ້ານນະເນີ້ຍ. ໂອ້ ໄວລຸ້ນຂັບລົດເນາະ. ໄປເລີຍທຸກຄົນເອີຍ. ມື້ນີ້ຢູ່ເຮືອນກັບໃຜນ້ອງລະ? ຢູ່ກັບແມ່. ມາພັກຜ່ອນບໍ່ ຫຼືວ່າແນວໃດ? ບໍ່ໄດ້ໄປເລີຍ ຢູ່ບ້ານເລີຍ. ອອກແລ້ວແຕ່ເຮັດງານ? ອອກແລ້ວ. ອອກກ່ອນທີ່ຈະຮອດສົງການບໍ່? ໂດຍ. ໄດ້ເງິນເດືອນແລ້ວກໍອອກມາເລີຍ? ໄດ້ເງິນເດືອນເທື່ອດຽວ ເທື່ອທີສອງຍັງບໍ່ອອກ. ແຕ່ວ່ານ້ອງອອກມາກ່ອນ. ໂດຍ. ຕັ້ງເຮົາຢາກອອກມາພັກຜ່ອນນີ້ບໍ່ ຫຼືຈັ່ງໃດ? ຢາກອອກມາຢູ່ ອອກມາບ້ານເລີຍ ບໍ່ໄດ້ໄປເຮັດເລີຍ. ຢາກມາຢູ່ນຳແມ່. ໂດຍ. ໃນຄວາມຄິດແບບບໍ່ຢາກກັບໄປລະບໍ່? ບໍ່ຢາກກັບໄປແລ້ວ. ຄືວ່າໄປຢູ່ຫັ້ນ ຄືວ່າຮູ້ສຶກແບບມີນ້ຳມີນວນຂຶ້ນແດ່ເນາະ ຫຼັງຈາກທີ່ວ່າໄປເຮັດວຽກຢູ່ຮ້ານອາຫານຫັ້ນນະ. ໂດຍ. ຮູ້ສຶກວ່ານ້ອງກໍມີນ້ຳມີນວນ ແລ້ວກໍຮູ້ຈັກແບບເວົ້າແບບເກັ່ງຂຶ້ນກວ່າເກົ່າຫັ້ນນະ. ໂດຍ. ມ່ວນບໍ່? ກໍຮູ້ສຶກວ່າມ່ວນ ເລື່ອງມ່ວນກໍມ່ວນຢູ່. ຜູ້ບ່າວມາຈີບຫຼາຍບໍ່? ບໍ່ມີ. ບໍ່ມີ. ສົງຊິມີຜູ້ບ່າວຫຼາຍແທ້. ບໍ່ມີ ບໍ່ມີ. ບໍ່ມີປານໃດຕິນ້ອງລະ? ໂດຍ. ບໍ່ຄ່ອຍວົນນຳເຂົາ ຫຼືວ່າມັນຕັ້ງບໍ່ມີໃຜເຂົ້າມາອີ່ຫຼີ? ບໍ່ມີໃຜເຂົ້າມາ. ຄືມື້ນັ້ນຄືວ່າມີໜຸ່ມໄທເນາະ ມາຫາ ໂດຍ ສາມຄົນບໍ່? ໂດຍ. ເຫັນອອກຄລິບເນາະ. ໂດຍ. ເປັນແນວໃດມາແລ້ວກະເຫັນຕົວຈິງອ້າຍອຸດົມຄັ້ງແລກ ຕັ້ງແຕ່ຄຸຍກັນມາ? ບໍ່ໄດ້ເບິ່ງ ມຸມຂ້າງຫຼັງແມ່ເລີຍ. ເອົ້າ ຍິ້ມວ່າບໍ່ສຳບາຍ. ເພິ່ນອຸດສ່າມາໃຫ້ເຫັນຕົວຈິງ ມາໃຫ້ເບິ່ງຕົວຈິງ ນ້ອງຫຼ້າກໍບໍ່ຍອມເບິ່ງອີກ. ແບບບໍ່ສຳບາຍ ເຮົາກໍວິນຫົວແດ່ຫັ້ນນະ. ແບບວ່າບໍ່ໄດ້ເວົ້າຫຍັງກັບເພິ່ນ ຫຼືແນວໃດ? ບໍ່ໄດ້ເວົ້າຫຍັງເລີຍ. ປາໂທ້ ຕອນທີ່ວ່າເພິ່ນມາທຳອິດນະ ນ້ອງຫຼ້າຮູ້ບໍ່ວ່າເພິ່ນນີ້ຊິເຂົ້າມາຫາເຈົ້າ? ບໍ່ຮູ້. ເຈົ້າກຳລັງເຮັດຫຍັງຢູ່ຕອນນັ້ນ? ກໍພາກັນມາປະດິດບົດສົງການ. ປະດິດຮອດບ້ານ ຮອດເຄິ່ງທາງແລ້ວ ພໍດີເຫັນລົດເພິ່ນຢູ່ ແຕ່ກະພໍດີກະທາງນີ້ກະໂທໄປຫາຫັ້ນນະ. ໃຜໂທໄປຫາ? ເອື້ອຍຫັ້ນແຫຼະໂທ. ເອື້ອຍໂທນຳໃຫ້ມາ. ໂດຍ. ກຳລັງຊິໄປຫຼິ້ນສົງການວ່າຊັ້ນເນາະ. ໂດຍ. ຄືຫຼາຍຄົນກໍແປກໃຈວ່າ ເອົ້າ ຄືວ່ານ້ອງກະເລີກລາກັບເພິ່ນແລ້ວເນາະ ແຕ່ວ່າເພິ່ນເຂົ້າມານີ້ ໄດ້ມີການແບບນັດລ່ວງໜ້າບໍ່ ຫຼືວ່າມາເຈລະຈາເລື່ອງຄ່າດອງໃໝ່ບໍ່ ຫຼືແນວໃດຫັ້ນນະ? ບໍ່ໄດ້ເວົ້າຫຍັງເລີຍ ໃຫ້ເງິນແມ່ມາ 300,000. 300,000 ກີບບໍ່? ໂດຍ. ອໍ ເປັນເງິນໄທນີ້ກໍຊິປະມານເກືອບ 500 ບາດເນາະ. ໂດຍ ໃຫ້ເງິນແຄ່ນັ້ນ. ບໍ່ໃຊ່ຮອດພັນກໍບໍ່. ໃຫ້ແຕ່ແມ່ຜູ້ດຽວ ເທື່ອກໍບໍ່ໄດ້ໃຫ້ໃຜເລີຍຫັ້ນນະ. ເຈົ້າເດ້? ບໍ່ໄດ້. ໄດ້ຂອງຝາກຫຍັງແດ່ ອ້າຍເພິ່ນນຳມາຝາກ? ບໍ່ມີຫຍັງເລີຍ. ໂອ້ ຈັກວ່າອ້າຍເພິ່ນພ້າວແຮງເນາະທຸກຄົນເນາະ ແລະບໍ່ໄດ້ຕຽມຂອງຝາກມາໃຫ້ນ້ອງແອນນາບໍ່ເນາະ ຮູ້ສຶກແບບວ່ານ້ອຍໃຈເນາະ ເບິ່ງຊົງແບບວ່ານ້ອຍໃຈນະທຸກຄົນ ບໍ່ໄດ້ຂອງຝາກ ແລະເພິ່ນມາຢ້ຽມມາຢາມແມ່ນ້ອງແອນນາເນາະ. ໂດຍ. ເພິ່ນກໍເອົາເງິນໃຫ້ຊ່ວຍຄ່າຢາບໍ່ ອັນ 300,000 ກີບ? ໂດຍ. ນອກຈາກຫັ້ນແລ້ວກໍຄືບໍ່ໄດ້ມີຂອງອີ່ຫຍັງມາຝາກບໍ່? ບໍ່ມີ. ເພິ່ນບໍ່ໄດ້ຊວນເຮົາໄປທ່ຽວບໍ່? ບໍ່ໄດ້ຊວນໄປເລີຍ. ເວົ້າຫຍັງກັນແດ່ ແບບມາເຫັນໜ້າກັນແລ້ວກໍເວົ້າຫຍັງກັນແດ່ ເຈົ້າກັບເພິ່ນ? ບໍ່ໄດ້ເວົ້າຫຍັງເລີຍ. ເອົ້າ ຄືເປັນແນວນັ້ນ? ເຈົ້າຕັ້ງບໍ່ຢາກເວົ້ານຳເພິ່ນ ຫຼືວ່າແບບອາຍ ຫຼືຈັ່ງໃດ? ເລື່ອງອາຍກໍບໍ່ໄດ້ອາຍ ແບບບໍ່ຢາກເວົ້າຫຍັງມາຫັ້ນນະ ເຮົາກໍບໍ່ສຳບາຍ ເຮົາກໍມຸກນອນຢູ່ ມຸກຢູ່ຫັ້ນນະ. ເພິ່ນບໍ່ໄດ້ເວົ້າບໍ່ວ່າແບບຂໍຄືນດີ ຂໍແບບຄົບຄືເກົ່າ ອີ່ຫຍັງປະມານນີ້? ເພິ່ນກໍບໍ່ໄດ້ເວົ້າ ເພິ່ນກໍເວົ້າແຕ່ວ່ານັບຖືເປັນແຄ່ນ້ອງຈັ່ງຊີ້ນະ. ໂອ້ ເພິ່ນບອກແລ້ວ. ບອກມື້ມາຫານະບໍ່ ຫຼືວ່າບອກແຕ່ດົນ ອັນ ບອກມື້ເພິ່ນມາຫຼິ້ນນຳຫັ້ນ. ໂອ້ ວ່າຢ່າຄິດຫຍັງຫຼາຍເດີ ນັບຖືກັນເປັນແຄ່ແບບອ້າຍກັບນ້ອງຈັ່ງຊີ້ບໍ່? ໂດຍ. ຕອນນັ້ນເຈົ້າຮູ້ສຶກແນວໃດຊະ? ຕອນທີ່ເພິ່ນເວົ້າວ່າບໍ່ຕ້ອງຄິດຫຍັງຫຼາຍ ແບບນັບຖືເປັນພີ່ນ້ອງກັນ. ມັນກໍບໍ່ໄດ້ຄິດອີ່ຫຍັງ. ຄັນເພິ່ນແບບກັບມາແລ້ວເພິ່ນຂໍຄືນດີນີ້ ນ້ອງຫຼ້າຊິວ່າແນວໃດ? ກໍບໍ່ຄືນ. ບໍ່ຄືນແລ້ວ? ໂດຍ. ໃຈແຂງແທ້ ບໍ່ ຫຼັງຈາກທີ່ວ່າເພິ່ນບໍ່ມາຫາເນາະ ໂດຍ ຫຼາຍເທື່ອຫຼາຍທີແລ້ວ ຮູ້ສຶກວ່າເປັນແນວໃດ ຄືໃຈແຂງກວ່າເກົ່າບາດນີ້? ແບບຄືວ່າ ອັນເຮົາຢາກຮູ້ສຶກແບບຄືບໍ່ຢາກມີເຂົາ ຄືເພິ່ນຕົວະເຮົາມາຫຼາຍຫັ້ນນະ. ເປັນອອກພັນສາແລ້ວກໍຍັງບໍ່ມາ. ຕົວະມື້ນັ້ນມື້ນີ້ ແຕ່ສຸດທ້າຍກໍບໍ່ມາຫັ້ນນະ. ບັດມື້ເພິ່ນມາແລ້ວ ເພິ່ນກໍບໍ່ໄດ້ວ່າແນວໃດເນາະ. ໂດຍ. ເປັນພີ່ເປັນນ້ອງກັນ ແລະຕອນນີ້ກໍຮູ້ສຶກແບບວ່າຄຽດ ຫຼືວ່າຮ້າຍອ້າຍເພິ່ນຢູ່ບໍ່? ກໍບໍ່ໄດ້ຄຽດເພິ່ນ ເພິ່ນຢາກເວົ້າແນວໃດກໍຢ່າ ເຮົາກໍບໍ່ຄຽດເພິ່ນຫັ້ນນະ. ໂອ້ ໃຫ້ອະໄພທຸກຢ່າງເນາະ. ໂດຍ. ເພິ່ນຢາກເປັນພີ່ນ້ອງ ເປັນອ້າຍເປັນນ້ອງ ກໍໃຫ້ເພິ່ນເປັນບໍ່? ເພິ່ນຢາກເປັນກໍເປັນ ບໍ່ວ່າເພິ່ນ. ອໍ ຢ້ານວ່າຕັດເຍື່ອໃຍ ບໍ່ມີແບບວ່າຄວາມສຳພັນອີ່ຫຍັງເລີຍ. ກໍບໍ່. ບໍ່ໄດ້ຮູ້ສຶກແບບຕົກໃຈບໍ່ ທີ່ວ່າເພິ່ນມາຫາເຮົາໂດຍທີ່ວ່າບໍ່ໄດ້ບອກເຮົາ? ກໍບໍ່ ບໍ່ໄດ້ຮູ້ສຶກຕົກໃຈເລີຍ. ບໍ່ໄດ້ຕື່ນເຕັ້ນ ບໍ່ໄດ້ຮູ້ສຶກຫຍັງທັງນັ້ນບໍ? ໂດຍ. ປ້າ ເກັ່ງແທ້ ແບບຊິວໆເລີຍ. ໂດຍ. ຕອນເພິ່ນມາແຫຼະ ບໍ່ແມ່ນ ຕອນເຈົ້າກັບມາເນາະ. ໂດຍ. ເພິ່ນມາແລ້ວບໍ່ພໍ້ເຈົ້າຢູ່ເຮືອນ ເພິ່ນມາຮອດປະມານຈັກໂມງ ມາຮອດເຈົ້າ? ຄ່ຳບໍ່ ຫຼືວ່າຍັງແດດຢູ່? 4 6 ໂມງແຫຼະ. ມັນ 5 ໂມງຫັ້ນແຫຼະ. ເຂົາມາ 5 ໂມງພໍດີ ເພິ່ນນັ່ງໜ້ອຍໜຶ່ງກໍພໍດີມັນເຂົ້າ 6 ໂມງ. ມານັ່ງໜ້ອຍໜຶ່ງບໍ ຫຼືວ່າດົນເຕີບ? ກໍບໍ່ດົນປານໃດ ປະມານ 10 ນາທີ. ຄືໜ້ອຍແທ້ບັດນີ້ ມີຢູທູບເບີເພິ່ນມານຳເນາະ ສອງທ່ານເນາະ. ໂດຍ. ເພິ່ນກໍມີການຖາມໄຖ່ ຖາມໄຖ່ ຫຼືວ່າຖ່າຍຄລິບຢູ່ບໍ່? ໂດຍ. ເຈົ້າຮູ້ຈັກບໍ່ວ່າເພິ່ນເປັນໃຜ? ບໍ່ຮູ້. ເອົ້າ ຢູທູບທີ່ມາກັບອ້າຍອຸດົມນະ ເຈົ້າບໍ່ຮູ້ບໍ? ບໍ່ຮູ້. ບໍ່ວ່າຕິນ້ອງແອນນາ ເຈົ້າບໍ່ໄດ້ເບິ່ງຢູທູບບໍ່? ຂ້ອຍຖາມນະ. ບໍ່ໄດ້ເບິ່ງ. ບໍ່ຮູ້ຈັກຊ້ຳເນາະວ່າໃຜທີ່ວ່າມາກັບອ້າຍອຸດົມເນາະທຸກຄົນ. ກໍເປັນອ້າຍເຮບວີເນາະ ແລ້ວກໍອ້າຍອີ່ຫຍັງ ອ້າຍຕຸກຕຸກເນາະ ຕຸກຕຸກແຟມິລີບໍ? ຄືວ່າອັນນີ້ ຄືວ່າປະມານນີ້ແຫຼະ. ໂດຍ. ທີ່ວ່າໄປຖ່າຍຄລິບເຈົ້າມື້ນັ້ນທີ່ຢູ່ຮ້ານນັ້ນເດ. ໂດຍ. ເຈົ້າບໍ່ຈື່ເພິ່ນບໍ? ບໍ່. ທີ່ເພິ່ນຊື້ໝາກມ່ວງມາຝາກມື້ນັ້ນ ທີ່ເຈົ້າກິນກັບຜູ້ສາວໂສດອີກຄົນໜຶ່ງ. ໂດຍ. ເອີຍ ຈື່ແລ້ວບໍ່ບັດນີ້? ແຕ່ກໍຍັງບໍ່ຢາກຈື່ປານໃດ ເພາະວ່າມັນກໍດົນແລ້ວ. ບໍ່ແມ່ນເຈົ້າມາບໍ່ຈັກມື້ນະຫະ? ຫຍັງ ກໍນັ່ງ ແລ້ວກໍຖ່າຍນຳກັນ ກິນນຳກັນ. ບໍ່ ຢ້ານວ່າເມົາ ຈັ່ງບໍ່ຈື່ເນາະ. ສະຫຼຸບແລ້ວນ້ອງແອນນານີ້ເດີນໜ້າຕໍ່ເນາະທຸກຄົນເນາະ ບໍ່ຖອຍຫຼັງອີກ. ເບິ່ງຊົງຊິໃຈແຂງແຮງ. ເນາະ. ແລ້ວກະບໍ່ໄດ້ຊວນເພິ່ນແບບກິນເຂົ້າກິນນ້ຳນຳບໍ່? ແບບຊິວ່າໃດ ຍາມແລງ ບໍ່ໄດ້ຕຽມຫຍັງຕ້ອນຮັບອ້າຍບໍ່? ບໍ່ໄດ້ຕຽມຫຍັງ ມີໝາກໂມໝາກຫຍັງກໍເລີຍພາເພິ່ນກິນ. ແຕ່ອ້າຍ ອັນວ່າອ້າຍແຮບປີເພິ່ນກິນຊິມເງື້ອມໜຶ່ງ ແຕ່ອ້າຍອຸດົມເພິ່ນບໍ່ໄດ້ກິນ. ຂໍຖາມແບບຕົງໆ ເຈົ້າເຫັນອ້າຍອຸດົມແລ້ວເປັນແນວໃດ? ຫຼໍ່ບໍ່? ກະບໍ່. ບໍ່ຫຼໍ່ແລ້ວ. ໂດຍ. ເມື່ອກ່ອນຫຼໍ່ບໍ່? ເມື່ອກ່ອນ ເມື່ອກ່ອນກະບໍ່ເຄີຍຄິດວ່າຊິຫຼໍ່ຫຼືບໍ່ຫັ້ນນະ. ບໍ່ກ່ຽວໜ້າຕາ. ໂດຍ. ໂດຍ ເລື່ອງວ່າຫຼໍ່ຫຼືບໍ່ຫຼໍ່ນີ້ເຈົ້າບໍ່ໄດ້ຕິ? ໂດຍ. ອາຍຸອານາມນີ້ກໍບໍ່ໄດ້ຕິບໍ່? ບໍ່ໄດ້ຕິ. ຖ້າສົມມຸດວ່າມື້ ບໍ່ແມ່ນວ່າເມື່ອກ່ອນເນາະ ທີ່ວ່າເພິ່ນ ໂດຍ ບອກວ່າຊິມາຂໍ ແລ້ວເພິ່ນມາປຶບ ກໍຄືອາດຈະໄດ້ກັນແລ້ວເນາະ. ໂດຍ. ໂອ້ຍ ເປັນແນວໃດຄືວ່າຫາວເລື່ອຍຫາວເລິງແທ້ຫະ? ລົມບ່າວເດິກບໍ່? ບໍ່ ແບບຢາກນອນ ແບບບໍ່ສະບາຍ ແລ້ວມັນຫາວນອນຫັ້ນນະ. ງາມຂຶ້ນເນາະດຽວນີ້ເນາະ. ເອີ ໂດຍ ມີແກ້ມມີຫຍັງ ໄປເຮັດງານແລ້ວຮູ້ສຶກວ່າງາມຂຶ້ນເດ້ນີ້. ໂດຍ. ຊິມາຢູ່ນຳແມ່ ຊິມາເຮັດໄຮ່ເຮັດນາບໍ່ບັດນີ້? ກໍວ່າຈັ່ງຊັ້ນແຫຼະ. ບໍ່ໄປແລ້ວໄທ? ຟັງເບິ່ງວິດບຸນໃຫຍ່. ເຈົ້າລອງປຶກສາແມ່ແລ້ວບໍ່ວ່າເພິ່ນໃຫ້ໄປຫຼືວ່າແນວໃດ? ເພິ່ນກໍໃຫ້ໄປຢູ່. ຄັນໄປຊິລົງກັບໃຜນີ້? ກໍຫຼາຍຄົນຢູ່ຊິລົງ ໝູ່ກໍຫຼາຍ. ນ້ອງໝ່ອມບໍ່ໄດ້ລົງນຳບໍ່? ບໍ່ໄດ້ລົງ. ຄັນນ້ອງແອນນາລົງບາດນີ້ເນາະ ຈັກຍາມໃດແລ້ວຊິໄດ້ພໍ້ເພິ່ນບາດນີ້ເນາະທຸກຄົນ. ຄັນລົງນີ້ຄືຊິໄປພຸ້ນແຫຼະ ໄປເຫັນເພິ່ນຢູ່ຝັ່ງໄທພຸ້ນແຫຼະບາດນີ້ເນາະ. ໂດຍ. ອໍ ໃນໃຈຢາກໄປເຮັດຫຍັງເກາະ? ເຮັດງານຫຍັງເກາະ? ໄປເປັນງານບ້ານ. ຢາກຢູ່ງານບ້ານ. ໂດຍ. ເຮັດໄດ້ເບິດບໍ່ງານບ້ານ? ເຮັດໄດ້ເບິດ. ຮູ້ບໍ່ວ່າເຮົາຕ້ອງເຮັດຫຍັງແດ່ງານບ້ານ? ກະຮູ້ ແຕ່ເຮົາບໍ່ເວົ້າອອກມາ. ຮູ້ແຕ່ເຮົາບໍ່ເວົ້າຫຍັງ ບໍ່ເວົ້າອອກມາວ່າຊັ້ນທຸກຄົນເອີຍ. ກະນັບຕັ້ງແຕ່ອີ່ຫຍັງ ໜຶ້ງເຂົ້າເປົ່າໄຟເນາະ ສົມມຸດບ້ານເຮົາຫັ້ນນະເນາະ. ໂດຍ. ຕັ້ງແຕ່ເຮັດກັບເຂົ້າເຮັດອາຫານແມ່ນເຮົາເບິດເນາະ. ໂດຍ. ເສື້ອຜ້າໜ້າແພ ຖູບົງຖູບ້ານ ປະມານນັ້ນແຫຼະນ້ອງລະ. ໂດຍ. ຖ້າວ່າມີເດັກນ້ອຍບາງທີກໍອາດຈະໄດ້ດູແລນຳເນາະ. ໂດຍ. ແຕ່ໄຫວບໍ່? ໃນໃຈຄິດວ່າໄຫວບໍ່? ກະໄວ. ຖ້າວ່າບໍ່ແມ່ນອ້າຍອຸດົມແລ້ວນີ້ ກັບຄົນອື່ນນີ້ ກະຍັງຢາກສ້າງຄອບຄົວຢູ່ບໍ່? ກະເລື່ອງຄິດວ່າສ້າງຄອບຄົວ ມັນກະຄິດຢູ່ຫັ້ນນະ. ແຕ່ແບບເຮົາຍັງແບບບໍ່ພ້ອມນະ. ປ່ຽນໃຈແລ້ວ. ແມ່ນ ເຮົາຕ້ອງດູໃຈເພິ່ນໄປເບິ່ງກ່ອນວ່າເພິ່ນຊິເຮັດຄືຄົນທີ່ແບບຈິງຈັງກັບເຮົາບໍ່ຫັ້ນນະ. ປະມານຈັກເທື່ອກໍຕັ້ງແຕ່ອ້າຍເພິ່ນບອກຈະເຂົ້າມາ ເພາະວ່າເອື້ອຍເອງກໍບໍ່ຈື່ເນາະ ເຈົ້າຈື່ບໍ່? ໂດຍ ກະຕັ້ງແຕ່ດົນແລ້ວ ຕັ້ງແຕ່ບຸນອອກພັນສາ. ອັນນີ້ບໍ່ໄດ້ແມ່ນວ່າຫາກະເວົ້າກັນເດ້ເນາະ. ໂດຍ. ເວົ້າກັນນີ້ກະດົນເຕີບເນາະ. ໂດຍ. ສະຫຼຸບແລ້ວກະຈົບກັນດ້ວຍດີເນາະ ນ້ອງແອນນານີ້ກະບໍ່ໄດ້ໂກດ ບໍ່ໄດ້ເຄືອງ ຫຼືວ່າບໍ່ໄດ້ຮ້າຍອີ່ຫຍັງເພິ່ນທັງສິ້ນເນາະ. ໂດຍ. ອ້າຍເພິ່ນຢາກມີຜູ້ສາວຄົນໃໝ່ກະໃຫ້ມີບໍ່? ແລ້ວແຕ່ເພິ່ນຢາກມີກະບໍ່ວ່າເພິ່ນ. ອໍ ຢ້ານວ່າ ເຈົ້າໄດ້ສາ ຕອນນີ້ນີ້ມີໃຜລະ ມີໃຜເຂົ້າມາໃນໃຈລະ? ບໍ່ມີ. ອີ່ຫຼີ? ໂດຍ ບໍ່ມີໃຜເລີຍ. ຄົນຄຸຍເດສາ ມີຈັກຄົນ? ຄົນຄຸຍກໍບໍ່ມີ. ເອົ້າ ເມື່ອກ່ອນເດສາ ເພິ່ນຫາຍໄປແລ້ວ. ເພິ່ນກໍທັກມາຫຼິ້ນນຳຊື່ໆ ແບບຫຍັງຊື່ໆ ຫັ້ນແຫຼະ. ເພິ່ນເວົ້າປະມານແບບຊິຈິງຈັງນີ້ບໍ່ມີບໍ່? ບໍ່ມີ. ເພິ່ນກໍທັກມາຫຼິ້ນວ່າຊັ້ນເນາະທຸກຄົນ ຊິໄດ້ແຈກລາຍໃຫ້ໃໝ່ບໍ່ ຫຼືວ່າແນວໃດເນາະ? ໃຜທີ່ວ່າຢາກຕິດຕໍ່ກັບນ້ອງແອນນາເນາະ ຫຼືວ່າຢາກຄຸຍກັບເພິ່ນ ກໍສາມາດເຂົ້າໄປເອົາລາຍເພິ່ນໄດ້ເນາະທຸກຄົນ ເພາະວ່າສາວປຽງໄດ້ໂພສລົງແລ້ວເທື່ອໜຶ່ງເນາະ ລາຍນ້ອງແອນນາກໍຄືແຈກອອກໃນຊ່ອງເລີຍເນາະ. ແຕ່ບໍ່ໄດ້ມີຄົນເຂົ້າມາເພີ່ມເລີຍບໍ່ ນອກຈາກເມື່ອກ່ອນ? ບໍ່ມີເລີຍ. ແປກໃຈຢູ່ບໍ່? ກະບໍ່ໄດ້ແປກ. ບໍ່ໄດ້ຊີຣຽສບໍ່? ກະບໍ່ໄດ້ຄິດຫຍັງເລີຍນະ. ໄດ້ກໍເອົາ ຄິດຂຶ້ນຫຼາຍ ດຽວບັດຊິເມື່ອຍຂຶ້ນມາອີກຫັ້ນນະ. ແຕ່ຂະໜາດຄິດເລື່ອງແບບຊື່ໆ ກະຍັງເມື່ອຍ ແຄ່ໄປຢູ່ສົງການນີ້ກໍຍັງເມື່ອຍ ໄດ້ເຊົານ້ຳເກືອຍ້ອນລະ ເພື່ອເຂົ້າລອບທີສອງ. ໄດ້ກໍເອົາ ບໍ່ໄດ້ກໍບໍ່ເປັນຫຍັງຊີ້ບໍ່? ໂດຍ. ໄປຫຼິ້ນຊື່ໆ ກໍເຖິງຂັ້ນວ່າຕ້ອງໄດ້ໃສ່ນ້ຳກອກນ້ຳເກືອເນາະ ແອນນາ. ໂດຍ ໂຫດແທ້. ບັດເຈົ້າ ມາກໍຫັນໃຈກໍບໍ່ອອກ ໃນເຂົາລຸກ ຢາກລຸກເຂົ້າ ເອື້ອຍຊວນກິນເຂົ້າກໍລຸກບໍ່ໄດ້ ບໍ່ໄດ້ກິນເຂົ້າເບິດມື້ ແຕ່ມື້ນີ້ຍັງບໍ່ໄດ້ກິນເຂົ້າເບິດມື້ເລີຍ. ບໍ່ມີແນວກິນ ຫຼືບໍ່ຢາກ? ບໍ່ຢາກຫັ້ນນະ. ເຈົ້າຊິຫຸ່ນດີປານນີ້ແລ້ວຊັ້ນ ບັດໄປເຮັດວຽກເຮັດງານບໍ່ໄດ້ຮູ້ສຶກເມື່ອຍບໍ່? ກໍຮູ້ສຶກວ່າເມື່ອຍຢູ່ ແຕ່ວ່າເຮົາກໍບໍ່ເຮັດງານ. ເມື່ອຍຄືແບບຫັນໃຈກໍບໍ່ອອກຫັ້ນນະ. ບັດມາບ້ານນີ້ມັນບໍ່ໄຫວແທ້ໆ ກໍເລີຍເຖິງຂັ້ນໃສ່ນ້ຳເກືອວ່າຊັ້ນ. ໂດຍ. ແມ່ເພິ່ນໄຄແດ່ແລ້ວ? ເພິ່ນກໍໄຄແດ່ໜ້ອຍໜຶ່ງ ແຕ່ເພິ່ນເຈັບ ເພິ່ນກໍເຈັບຢູ່. ໂດຍ. ຄັນວ່າຊິໄປຫາໝໍກໍເງິນຄຳຍັງບໍ່ທັນພ້ອມຕິນ້ອງລະ? ຍັງ. ບໍ່ມີເງິນ. ໃນໃຈນີ້ຢາກໄປກວດ ຢາກໄປຮັກສາຢູ່ເນາະ. ໂດຍ. ແຕ່ເວົ້າເລື່ອງເງິນແລ້ວມັນຄາໂລດແມ່ນບໍ່? ໂດຍ ເລື່ອງເງິນແຕ່ມັນຄາ ແຕ່ຂະໜາດຄ່ານ້ຳເກືອເຂົາກໍຍັງບໍ່ໄດ້ຈ່າຍເຂົາຊ້ຳ. ບໍ່ວ່າຕິ. ແບບມັນຄາເງິນ ເງິນກໍຍັງບໍ່ມີໃຫ້ຈ່າຍເຂົາຫັ້ນນະ. ໄປຕິດເອົາມາໃສ່ກ່ອນບໍ່? ໂດຍ. ໄປຕິດເອົາຢາມາກິນ ເອົາມາໃຊ້ ຊິວ່າຈັ່ງໃດເນາະ? ແບບເພິ່ນມາໃສ່ໃຫ້ຢູ່ເຮືອນ ແລ້ວກໍຕິດໜີ້ເພິ່ນໄວ້ກ່ອນ. ຍັງເງິນຈັກຊິໃຫ້ເພິ່ນຫັ້ນນະ. ນີ້ກໍບໍ່ມີເງິນຊິໃຫ້ເພິ່ນ. ເທົ່າໃດຢາຫະ? ສະໂລມ ໃສ່ສະໂລມ ໃສ່ນ້ຳເກືອກໍອາດຊິແພງຢູ່ ປະມານ 300 ກວ່າບາດນີ້ແຫຼະ. ຕັ້ງແຕ່ໃສ່ນ້ຳເກືອມາແລ້ວຮູ້ສຶກໄຄແດ່ບໍ່? ກໍເລີ່ມໄຄແດ່ລົງແລ້ວນະ ແຕ່ເກົ່າກໍບໍ່ຮູ້ສຶກເມື່ອຍ ແຕ່ເມື່ອຍ ເມື່ອຍ ເມື່ອຍອີ່ຫຼີນະ. ເມື່ອຍແບບບໍ່ຈັກຄວາມຊິເວົ້າ ເມື່ອຍຢ່າງດຽວເລີຍ ເມື່ອຍຫາຍໃຈກໍບໍ່ອອກຫັ້ນນະ. ມາຢູ່ບ້ານແບບນີ້ແຮ່ງຍາກແລ້ວບັດນີ້ເນາະ. ໂດຍ. ເວົ້າເລື່ອງເງິນເລື່ອງຄຳມາແລ້ວ ແນມໄປທາງໃດກໍຮູ້ສຶກວ່າຕັນເບິດເນາະ. ໂດຍ. ແລ້ວຄົນທີ່ຄອຍຊ່ວຍເຫຼືອເຮົາ ເພິ່ນຍັງຢູ່ຢູ່ບໍ່ນ້ອງລະ? ເພິ່ນຍັງຢູ່ຄຽງຂ້າງເຮົາຢູ່ບໍ່? ເພິ່ນກໍ ຍາມເຈັບເປັນໄຂ້ ເພິ່ນກໍເຄີຍຝາກເງິນມາໃຫ້ຢູ່ ຄົນທີ່ວ່າເພິ່ນເຄີຍຝາກມາໃຫ້ຫັ້ນນະ. ຊ່ອຍເທົ່າທີ່ເພິ່ນຊ່ອຍໄດ້ເນາະ. ໂດຍ. ຖືວ່າຍັງໂຊກດີເນາະ ຍັງມີບຸນເນາະ ແອນນາເພິ່ນ. ຍັງມີຄົນທີ່ວ່າຄຽງຂ້າງເພິ່ນມາຕະຫຼອດ. ເພິ່ນບໍ່ໄດ້ຮ້າຍເຈົ້າບໍ່ ທີ່ວ່າ? ເພິ່ນກໍບໍ່ໄດ້ຮ້າຍ. ສະແດງວ່າເຈົ້າກັບເພິ່ນນີ້ເຄມີຕົງກັນເນາະ. ໂດຍ. ເວົ້າແລ້ວຫົວນ້ອງແອນນາ. ຄືວ່າມື້ນີ້ກໍພັກຜ່ອນ ບໍ່ໄດ້ເຮັດຫຍັງເນາະ. ໂດຍ. ມາຢູ່ບ້ານກັບໄປເຮັດວຽກນີ້ ອັນໃດມ່ວນກວ່າກັນ? ເຮັດວຽກມັນກໍມ່ວນແບບໜຶ່ງ ມາບ້ານກໍມ່ວນແບບໜຶ່ງຫັ້ນນະ ມ່ວນບໍ່ຄືກັນ. ຢູ່ບ້ານນີ້ຊິງຽບເນາະ. ໂດຍ. ຈັກມັນເປັນແນວໃດບໍ່? ງຽບແບບບໍ່ມີໃຜເຂົ້າ ງຽບຈະລີຢູ່ນະ. ເອີ ສະໝອຍສະໝີຢູ່. ຄັນວ່າຢູ່ຮ້ານນີ້ພໍໄດ້ແບບເວົ້ານຳລູກຄ້າເນາະ. ໂດຍ. ຕ່າງກັນຢູ່ໝ່ອງນີ້ແຫຼະເນາະທຸກຄົນ. ຢູ່ເຮືອນເຮົາຊິງຽບສະຫງົບ ຈະບໍ່ໄດ້ເວົ້າກັບໃຜເລີຍເນາະ. ບໍ່ໄດ້ເວົ້າ. ແນວໃດກໍດຳລົງຊີວິດຕໍ່ໄປວ່າຊັ້ນຊະເນາະ ເພາະວ່າການເປີດໃຈຫາຄູ່ນີ້ກໍດົນນານພໍສົມຄວນ. ໂດຍ. FC ບາງທ່ານເພິ່ນກໍວ່ານ້ອງແອນນາເລືອກຫຼາຍໂພດ ເພິ່ນວ່າ. ເຈົ້າເລືອກຫຼາຍໂພດບໍ່ນ້ອງແອນນາ? ກໍພໍໄດ້ເລືອກ. ແຕ່ເພິ່ນບໍ່ພ້ອມແຕ່ທີແລກເນາະ. ໂດຍ. ກໍບໍ່ເປັນຫຍັງ ມີແຕ່ວ່າຕ່າງຄົນຕ່າງໄປຫັ້ນແຫຼະ ເພາະວ່າອ້າຍເພິ່ນກໍຊິວໆ ອ້າຍເພິ່ນກໍບໍ່ໄດ້ຄິດຫຍັງຫຼາຍເດ້. ໂດຍ. ຖ້າເພິ່ນຊິມາຫຼິ້ນມາຫົວນຳນີ້ ກໍຍັງຍິນດີຕ້ອນຮັບເພິ່ນຢູ່ບໍ່? ຍິນດີຕ້ອນຮັບ. ຄືຢາກຊິນ້ອຍໆໃຈຊະ ຄືຢາກຊິນ້ອຍໆໃຈ ບໍ່ໄດ້ຂອງຝາກຫວາ? ແບບບໍ່ໄດ້ນ້ອຍໃຈເລື່ອງຫຍັງ. ຢ້ານວ່ານ້ອຍໃຈບໍ່ໄດ້ຂອງຝາກນຳອ້າຍ. ບໍ່ໄດ້ນ້ອຍໃຈເລີຍ. ມື້ນັ້ນຫຼາຍຄົນບໍ່ ພໍ່ແມ່ພີ່ນ້ອງເຮົາ? ກໍບໍ່ຫຼາຍປານໃດ ມີເອື້ອຍ ແລ້ວກໍມີພໍ່ມີນ້ອງ. ໝາຍເຖິງນ້ອງມອມນະ? ໂດຍ. ໂອເຄຊະເນາະທຸກຄົນ ຫຼັງຈາກທີ່ວ່າຫ່າງຫາຍໄປດົນ ກໍມາຫຼິ້ນມາຢ້ຽມມາຢາມນ້ອງແອນນາເພິ່ນຊື່ໆເນາະ. ຄືມື້ທີ່ວ່າເພິ່ນມາເນາະ ເອື້ອຍບໍ່ໄດ້ມາຖ່າຍຄລິບເຈົ້າ. ໂດຍ. ແລະ ຫຼັງຈາກທີ່ວ່າເພິ່ນເມືອເນາະ ເພິ່ນເມືອເຮືອນລຸງໃຫຍ່ ທາງເອື້ອຍກໍເລີຍນຳໄປຂໍອະນຸຍາດຖ່າຍຄລິບເພິ່ນ. ໂດຍ. ກໍໄດ້ຍິນເພິ່ນເວົ້າຢູ່ວ່ານ້ອງແອນນາບໍ່ເວົ້າກັບເພິ່ນເລີຍວ່າ ຄືແບບບໍ່ຄືແບບໃນໂທລະສັບເລີຍວ່າ ເຮັດແບບຊື່ໆຢູ່. ແບບເຮົາກໍບໍ່ສຳບາຍແດ່ຫັ້ນນະ ເຮົາກໍບໍ່ຢາກເວົ້າຫັ້ນນະ ເພາະຫຼາຍເຮົາກໍເຈັບຄໍຫັ້ນນະ. ໃຜສະເວົ້າກັບເພິ່ນ? ບາງເທື່ອກໍມີແມ່ ແລ້ວກໍມີແມ່ຫັ້ນແຫຼະ. ໂອເຄເນາະ ແລະຕອນນີ້ນີ້ໂສດເນາະ? ໂດຍ. ຍັງຈີບໄດ້ບໍ່ ຫຼືຈັ່ງໃດ? ໂສດຈີບໄດ້ຄືກັນ. ໂດຍ ໂສດຈີບໄດ້ເດີທຸກຄົນເດີ. ມີແຕ່ວ່າສາວປຽກເອງກໍຈະໄດ້ຂໍໂຕໂຈະໄວ້ກ່ອນເນາະ ມື້ໜ້າມື້ໃນກໍຊິມາຫາໃໝ່ເນາະນ້ອງລະ. ໂດຍ. ໂດຍ ສະບາຍດີ. ສະບາຍດີ.